ອອກກຳລັງກາຍແລ້ວເຂົ້າໜ້າເຟສ ເລື່ອນໄປເຈີໂພສໂພສໜຶ່ງ ແມ່ເພິ່ນບອກວ່າ ເກີດລູກແລ້ວ ກິນຫຍັງດີໃຫ້ນ້ຳນົມຫຼາຍຂຶ້ນ. ຢາກນ້ຳນົມຫຼາຍຫວາ? ກິນງ່າຍໆເລີຍ ກິນອາຫານໃຫ້ຄົບຫ້າໝູ່ ກິນໃຫ້ແບບວ່າ ໃຫ້ໃຈເຮົາມີຄວາມສຸກ. ເຮົາມັກກິນຫຍັງ ຊີ້ນໝູໝາກາໄກ່ ອີ່ຫຍັງຢາກກິນ ກິນໄດ້ເລີຍເນາະ. ອັນແນວທີ່ເຮົາມັກ ອັນແນວເຮົາກິນແລ້ວເຮົາຮູ້ສຶກວ່າມີຄວາມສຸກ ໄດ້ກິນຂອງມັກ. ອູ້ ກິນອັນນີ້ແລ້ວ ໂອ້ຍ ມີແຮງໃຈເດ້ ມີແຮງຮ່າງກາຍເດ້. ກິນແບບນັ້ນໄປເລີຍ ບໍ່ຕ້ອງຄະລຳເນາະ. ເພາະວ່າຖ້າໃຈເຮົາມີຄວາມສຸກ ນ້ຳນົມເຮົາຈະຄ່ອຍໆ ຈະຫຼາຍຂຶ້ນມາເອງ ເພາະວ່າຮ່າງກາຍມັນຈະຫຼັ່ງສານແບບທີ່ວ່າຊ່ວຍໃນເລື່ອງຂອງຜະລິດນ້ຳນົມຫັ້ນນະ ໄດ້ມາດີ. ຍິ່ງແມ່ປ້ຳ ແມ່ໃຫ້ລູກເຂົ້າເຕົ້າເນາະ ທຸກ 2 ຊົ່ວໂມງ ຕ້ອງຢ້ຳວ່າທຸກ 2 ຊົ່ວໂມງນະ ຫຼັງເກີດ. ເພື່ອວ່າຫຍັງ? ເພາະວ່າຫຼັງເກີດ ຮ່າງກາຍເຮົາມັນພ້ອມກັບການຜະລິດນ້ຳນົມແລ້ວ ແຕ່ແມ່ບໍ່ລະບາຍອອກ ລະບາຍອອກບໍ່ເບິດ. ໄດ້ຍິນບໍ່ ບາງຄົນບອກວ່າ ອຸ້ຍ ແປ້ງນົມຂ້ອຍຍັງບໍ່ແຕກ. ຍ້ອນວ່າຫຼັງເກີດປຸບ ຈະບໍ່ໄດ້ໃຫ້ລູກດູດເຕົ້າປັບ. ຫຼັງເກີດຮ່າງກາຍເຮົາຕ້ອງໃຫ້ລູກດູດເຕົ້າທັນທີໃນ 1 ຊົ່ວໂມງຫຼັງເກີດ. ເພື່ອວ່າຫຍັງ? ໜຶ່ງ ລູກຈະໄດ້ນ້ຳນົມຄອສຕຸມທີ່ວ່າເປັນວັກຊີນຢົດແລກໃຫ້ລູກດູດເລີຍ. ອອກໜ້ອຍອອກຫຼາຍກະຢ່າ ໃຫ້ລູກດູດເລີຍ. ສອງ ມັນຈະຊ່ວຍກະຕຸ້ນໃຫ້ຮ່າງກາຍເຮົາວ່າ ຜະລິດນ້ຳນົມອອກມາ ໃຫ້ນ້ຳນົມໄຫຼອອກມາ ໄຫຼອອກມານະ ເພາະວ່າມີຄົນພ້ອມກິນແລ້ວ. ບາງຄົນນະໄປກິນຢາບຳລຸງມາຮ້ອຍແປດ ຕອນຖືພາ ກິນເຮັດຫຍັງ? ເພາະວ່າລູກເຈົ້າບໍ່ໄດ້ອອກມາດູດ ເຈົ້າກໍບໍ່ໄດ້ປ້ຳ ກິນເຮັດຫຍັງ? ຢາກກິນ ກິນອາຫານບຳລຸງຕອນຫຼັງເກີດນີ້ ມາສັນຫາມາກິນໂລດ ບຳລຸງຫຼັງເກີດ. ນອກຈາກກິນອາຫານບຳລຸງແລ້ວ ເຮັດໃຈໂຕເອງໃຫ້ມີຄວາມສຸກ. ຢ່າສູ່ໄປຄິດວ່າຍາມໃດກໍວ່ານ້ຳນົມບໍ່ມີ ນ້ຳນົມໜ້ອຍ ນ້ຳນົມນ້ອຍ ນົມຂ້ອຍນ້ອຍນະ ຫົວນົມປາກປິນ ນູ້ນນີ້ນັ້ນ ສາລະພັດອັນຕິ. ເອົາເວລາໄປຄິດຫາວ່າເຮົາຊິເຮັດຈັ່ງໃດໃຫ້ນ້ຳນົມເຮົາຫຼາຍຂຶ້ນ. ເອະ ເຂົາປ້ຳແບບໃດ? ໄປຖາມຜູ້ຮູ້ໃນເລື່ອງຂອງວິທີການປ້ຳ. ເຂົາໃຫ້ລູກດູດແບບໃດ? ລູກດູດເຂົ້າທ່າ ເຂົ້າເຕົ້າຖືກທ່າບໍ່? ນັ້ນນີ້ບໍ່? ເຮົາໄປສັນຫາວິທີແບບນີ້ ແລ້ວບວກກັບເຮົາກິນອາຫານເຮັດໃຫ້ໃຈເຮົາມີຄວາມສຸກ. ເທົ່ານີ້ນະ ນ້ຳນົມແມ່ກໍໄຫຼດີແລ້ວ. ຖ້າວ່າ ເອີຍ ເຮັດແລ້ວ ຍັງບໍ່ໄດ້ ຍັງບໍ່ຫຼາຍ ຖາມຜູ້ຮູ້ ຄືມາຖາມແມ່ເປົ້າໄດ້ເລີຍ. ແມ່ເປົ້າກໍຈະສອບຖາມລະອຽດແບບຈີ້ມເລີຍວ່າ ປ້ຳແບບໃດ ກິນອີ່ຫຍັງແດ່ ອີ່ຫຍັງຈັ່ງຊີ້ ແມ່ເປົ້າຈະຖາມລະອຽດເລີຍ. ສຳລັບແມ່ໃດທີ່ທັກມາຖາມບັນຫາເລື່ອງນ້ຳນົມນຳແມ່ເປົ້າ ເພາະວ່າຫຍັງ? ແມ່ເປົ້າຊິໄດ້ແນະນຳຕາມວິທີທີ່ເຈົ້າປ້ຳ ແລະ ຊີວິດປະຈຳວັນຂອງເຈົ້າໃຫ້ຖືກຕ້ອງ. ແມ່ໃດມີບັນຫາຫຼັງເກີດ ບັນຫານ້ຳນົມ ທັກມາເລີຍເນາະ.